ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ຮ່ວມກັບກະຊວງສາທາລະນະສຸກ ແລະ ທະນາຄານໂລກປະຈຳ ສປປ ລາວ ໄດ້ຈັດກອງປະຊຸມຝຶກອົບຮົມ ແລະ ທົດລອງການຈັດຊື້ຕົວຈິງ ໂດຍການນຳໃຊ້ເຄື່ອງມືປະເມີນຜົນການຈັດຊື້ຕາມກອບຕົກລົງ, ເຊິ່ງໄດ້ຈັດຂຶ້ນໃນວັນທີ 26 ສິງຫາ 2026 ໂດຍການເປັນປະທານຂອງທ່ານ ອຸດຕະແກ້ວ ແກ້ວດົງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ແລະ ທ່ານນາງ ວຽງມາລາ ພົມແສງສະຫວັນ ຊ່ຽວຊານຄຸ້ມຄອງພາກລັດ, ຫົວໜ້າໂຄງການຄຸ້ມຄອງການເງິນແຫ່ງລັດໄລຍະ 3 ຂອງທະນາຄານໂລກ, ໂດຍມີຕາງໜ້າຈາກບັນດາກົມຂອງສອງກະຊວງເຂົ້າຮ່ວມ. ຈຸດປະສົງຂອງການຈັດຝຶກອົບຮົມໃນຄັ້ງນີ້ ເພື່ອຫຼຸດຜ່ອນຂັ້ນຕອນ ແລະ ປະຢັດເວລາໃນການຈັດຊື້ຕາມກອບຕົກລົງ, ເຊິ່ງແມ່ນກົນໄກການປະມູນແບບເປີດກວ້າງ ທີ່ຊ່ວຍຫຼຸດຜ່ອນຂັ້ນຕອນການປະມູນທີ່ໃຊ້ເວລາດົນ, ເປັນການຕົກລົງລະຫວ່າງຜູ້ຈັດຊື້ ແລະ ຈັດຈ້າງ ກັບຜູ້ສະໜອງສິນຄ້າໜຶ່ງ ຫຼື ຫຼາຍລາຍການ, ກອບເວລາ 2 ຫາ 3 ປີ, ໂດຍມີການຄາດຄະເນຄຸນນະພາບ ແລະ ປະລິມານ ເພື່ອເພີ່ມປະສິດທິພາບໃຫ້ເໝາະສົມກັບການຊື້ສິນຄ້າທີ່ໃຊ້ທົ່ວໄປ, ປະຈຳ ແລະ ຕໍ່ເນື່ອງ. ຮັບປະກັນການນຳໃຊ້ງົບປະມານຂອງລັດໃຫ້ເກີດປະໂຫຍດ ແລະ ປະສິດທິຜົນສູງສຸດ ໃຫ້ສອດຄ່ອງກັບນິຕິກຳ. ເຄື່ອງມືນີ້ໄດ້ຮັບການຄົ້ນຄວ້າຕາມຄຳແນະນຳສະບັບເລກທີ 0477/ກງ ລົງວັນທີ 13 ກຸມພາ 2019. ການຝຶກອົບຮົມຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ຮັບຟັງການບັນຍາຍເນື້ອໃນ ແລະ ແຜນການຂະຫຍາຍຜົນ. ຄຽງຄູ່ກັນນັ້ນ, ຜູ້ເຂົ້າຮ່ວມໄດ້ທົດລອງນຳໃຊ້ເຄື່ອງມືປະເມີນຜົນວຽກງານຈັດຊື້ຈັດຈ້າງຕົວຈິງ. ໂອກາດນີ້, ປະທານກອງປະຊຸມໄດ້ຮຽກຮ້ອງໃຫ້ວິທະຍາກອນ ແລະ ນັກສຳມະນາກອນເອົາໃຈໃສ່ແລກປ່ຽນຂໍ້ຄິດເຫັນ ແລະ ນຳໃຊ້ລະບົບເພື່ອຮັບປະກັນໃຫ້ມີຄວາມເຂົ້າໃຈຢ່າງແທ້ຈິງ ແລະ ສາມາດນຳໄປປະຕິບັດໄດ້, ກ້າວໄປສູ່ການປະຕິບັດທີ່ນຳຜົນປະໂຫຍດມາໃຫ້ສ່ວນລວມຢ່າງແທ້ຈິງ.